ບາຍດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເດີ ທີ່ເຂົ້າມາເບິ່ງມາຮັບຊົມ. ມື້ນີ້ຫັ້ນພາພີ່ພານ້ອງມາລົງຮົ້ວລົງສວນຄືເກົ່າ ຊິມາເກັບເອົາໝາກເຂືອ ໝາກຖົ່ວຢູ່ໃນສວນເຮົາ. ຊ່ວງນີ້ແມ່ນລະດູການເກັບອັນນັ້ນ ຜົນລະປູກ ເພາະວ່າອັນເພິ່ນອອກມາຫຼາຍ ແລ້ວກໍເລີຍວ່າເກັບທຸກມື້ທຸກມື້ ແຕ່ທັນຟ້າວເບື່ອກັນເດີພີ່ນ້ອງເອີຍ. ຊ່ວງນີ້ພາລົງຮົ້ວລົງສວນອັນທຸກໆມື້ເລີຍ ເພາະວ່າລາວໃຫຍ່ໄວ ອາກາດຢູ່ເທັກຊັສເຮົາມັນກະຮ້ອນຂຶ້ນ ເຮັດໃຫ້ເຄື່ອງປູກຂອງຝັງເຮົາເນາະ ເຮົາຫົດອັນ ແລ້ວກະໃຫຍ່ຂຶ້ນໄວ ແລ້ວກະເລີຍວ່າຊິພາພີ່ພານ້ອງມາເກັບໝາກເຂືອນຳກັນ ແລ້ວກໍໝາກຖົ່ວເນາະ. ອັນນີ້ແມ່ນໝາກເຂືອ ໂອ້ ໝາກເຂືອ ເວົ້າຜິດພີ່ນ້ອງ. ອັນນີ້ແມ່ນໝາກຖົ່ວ ເກັບແລ້ວເບິ່ງໜຶ່ງນີ້ ເກັບທຸກມື້. ໝາກແຕງ ອັນນີ້ຄືໝາກແຕງ ອັນປູກໃສ່ດອນບ້ານເຮົາ ບໍ່ຄ່ອຍເປັນຫຼາຍປານໃດ ໄດ້ໜ້ອຍໜຶ່ງ ໄດ້ໜ່ວຍໜຶ່ງ. ນີ້ໝາກເຂືອຊິກຽມເກັບເລີຍ. ຄ່ອຍຄ່ຳລົງແລງນະພີ່ນ້ອງເອີຍ ຊິເກັບໝາກເຂືອເລີຍບັດນີ້. ຄວັນຈົນຊິບໍ່ຂາດ. ບາງອັນກໍປິດອອກງ່າຍ. ໝາກເຂືອຂາວເຮົາໜ່ວຍໃຫຍ່ ສົມບູນ. ບັກໃຫຍ່ ບັກໃຫຍ່. ໝາກເຂືອຄາງກົບ ອັນບໍ່ຫຼາຍທໍ່ໝາກເຂືອຂາວ ເພາະວ່າຊ່ວງນີ້ຊິວຫ່ຽວ ອັນໃບຍຸບໄປນຳແດ່ຫຼາຍເຕີບນະ. ໝາກເຂືອຄາງກົບ ໝາກເຂືອເພາະ ໝາກເຂືອຂາວປົນກັນສາມສີ່ຫ້າຢ່າງຢູ່ໃນສວນເຮົາ. ໜ່ວຍບັກໃຫຍ່ ພໍດີຈົນໄດ້ອັນນີ້ໜຶ່ງ ຈົນໄດ້ກຳອັນນີ້ໜຶ່ງ. ເກັບໃສ່ກະຕ່າ ແລ້ວກະເອົາມາຖອກໃສ່ອັນນີ້. ທ່ຽວນີ້ມີມະເຂືອອັນນັ້ນນຳ ມະເຂືອແນວນີ້ກອບໆ ບໍ່ແມ່ນແນວໃຫຍ່ແບບນີ້ ບໍ່ແມ່ນແນວນີ້ ແນວນີ້ຊີ້ນຫຼາຍ ບັດແນວນີ້ກະຊີ້ນບໍ່ຫຼາຍທໍ່ ຫາກກອບແຊບດີພີ່ນ້ອງ. ມະເຂືອຄາງກົບ ອັນນີ້ ແລ້ວກໍມະເຂືອເພາະເດ້ ແນວລະຄຳລະຄຳເລີຍໄດ໋ແນວນີ້. ມະເຂືອແຕ່ລະຢ່າງຫັ້ນ ອັນປົນກັນໄປເບິດ ຫຼາຍຢ່າງຫຼາຍແນວໃນສວນ. ອັນນີ້ເຮົາຊິໄປເກັບເອົາອັນນັ້ນກ່ອນບັດນີ້ ເກັບເອົາບັກເຜັດ. ໂອ້ ຫຼາຍໆເຕີບເນາະມື້ນີ້ ເກັບຫຼາຍທ່ຽວແລ້ວບັກເຂືອນີ້. ມື້ອື່ນແມ່ນມື້ວັນພະຫັດ ອັນພີ່ນ້ອງເພິ່ນສັ່ງໄວ້ ແລ້ວກະເກັບຊິຫາຍໃສ່ຖົງມື້ແລງ ແລ້ວເອົາໄປສົ່ງເຂົາ ບັດເວລາໄປເຮັດການມື້ອື່ນ. ຊິເກັບບັກເຜັດນຳບັດນີ້ ນີ້ບັກເຜັດເຮົາ ພໍດີເລີ່ມ ກຳລັງອັນນັ້ນ ກຳລັງເຫີມ. ເຫັດຂາວນີ້ ອັນນີ້ເປັນດົກໆ ງ່າ ເກັບຈົນວ່າງ່າຫັກ ອັນນັ້ນ ງ່າຫັກ. ຕົ້ນນີ້ພີ່ນ້ອງ ເກັບໄປໄດ້ລະຫັ້ນ ອັນງວດໜຶ່ງໄດ້ຫຼາຍເຕີບສຸດແລ້ວ. ມາເທື່ອນີ້ອີກກັບອັນນີ້ອີກ ຍັງເປັນຫຼາຍເຕີບອີກ. ເຫັດຂາວມັນອັນນັ້ນພອຍດີພີ່ນ້ອງ ປອດໆໆໆ ເກັບເອົາ. ເຜັດກະບໍ່ແຮງປານໃດ ພໍດີແຊບ ເຮັດແຈ່ວ ເປາະໆເລີຍ ຄ່ອຍດີເອົາເລີຍນີ້. ໜ່ວຍຂາວໆ ໂຍໆ ໄດ້ສ່ຳໜຶ່ງ ໝາກເຜັດ ໝາກເຂືອຫຼາຍໆເຕີບ. ອັນນີ້ແມ່ນຍັງຊິເກັບໝາກເຂືອສົ້ມອີກໄດ໋ນີ້ພີ່ນ້ອງ ຄ່ອຍຄ່ຳຍາມແລງມາແລ້ວ ເກັບຍັງບໍ່ທັນແລ້ວເທື່ອ. ໝາກເຜັດອັນບໍ່ຫຼາຍປານໃດພີ່ນ້ອງ ໄດ້ໝາກເຂືອ ແຕ່ມື້ແລງໃສ່ຖົງ. ຜົນງານຈາກຮົ້ວຈາກສວນເຮົາເນາະ ກຽມກິນເລີຍມື້ອື່ນພີ່ນ້ອງ. ເບິດທຸກຜູ້ທຸກຄົນ ຂອບໃຈເດີທີ່ອໍເດີມາຊື້ຊ່ອຍເຮົາເນາະ. ອັນຂອບໃຈທ່ານຜູ້ຊົມເບິດທຸກຜູ້ທຸກຄົນທີ່ເຂົ້າມາຮັບຊົມພ້ອມ ແລ້ວພໍ້ກັນຄລິບໜ້າ. ສຳລັບຄລິບນີ້ຈົບພຽງເທົ່ານີ້ພີ່ນ້ອງ ຄລິບໜ້າເຈີກັນໃໝ່ເດີ. ຂອບໃຈຫຼາຍໆ.